ຄລິບນີ້ມາຕອບຄຳຖາມຫຼັງບ້ານເນາະ ໄດ້ຮັບ WhatsApp ຫຼັງຈາກທີ່ໂພສລົງໄປເນາະ ກ່ຽວກັບວິທີເລື່ອງສົ່ງອີເມວໄປເພື່ອ bypass ເນາະ. ອີເມວນີ້ແມ່ນ new account ເນາະ ແລ້ວກໍ @interactiveblogger.com ແລ້ວມີແຕ່ໃສ່ອີເມວເຂົ້າໄປນີ້ໄປເນາະ ເພື່ອໃຫ້ແຈ້ງໃຫ້ເຂົາເຈົ້າ bypass ກ່ຽວກັບ SMS ໂຄດ SMS ຂອງບ້ານເຮົານີ້ໃຫ້. ແຕ່ເພິ່ນກໍຍັງວ່າຍາກຢູ່ເນາະ ຫຼືວ່າກໍບໍ່ຮູ້ຊິຕອບຈັ່ງໃດເນາະ ເພາະວ່າມັນກໍແມ່ນວິທີຂອງມັນເດ້ເນາະ ເຮົາຊິເຮັດໄປຕາມແບບຂອງເຮົາມັນກໍບໍ່ໄດ້ເນາະ. ຫຼືວ່າເຈົ້າຊິໄປລອງລົງຄອສນຳເຂົາເຈົ້າບໍ່ເນາະ 150 200 250 ຫຼືວ່າ 300 500 ກໍມີເນາະ. ແຕ່ຈັ່ງໃດເຈົ້າກໍຕ້ອງໄດ້ເຮັດຈັ່ງຊີ້ຄືເກົ່າເນາະ ເຈົ້າໄປຈ່າຍເງິນໃຫ້ເຂົາ ກະໄປເຕີມບົກ ໄປເຕີມເງິນເຂົ້າບົກໃຫ້ເຂົາຫັ້ນແຫຼະເນາະ. ຄິດເອົາເບິ່ງຜູ້ໜຶ່ງ 100 200 ເນາະ 10 ຄົນເຂົາກໍໄດ້ເປັນພັນແລ້ວເນາະ. ກະມີແຕ່ຄິດວ່າຊິຖືກຫຼືຊິແພງ ມັນບໍ່ຂຶ້ນກັບລາຄາດອກເນາະ ຂຶ້ນກັບຄວາມພໍໃຈຂອງເຈົ້າເນາະ. ຄັນວ່າເຈົ້ານັ່ງຢູ່ຊື່ໆແລ້ວ ເຂົາເຈົ້າເຮັດໃຫ້ເນາະ 100 ໜຶ່ງ ຂ້ອຍຄິດວ່າກະບໍ່ແພງເນາະ ຫຼືວ່າ 200 ຊີ້ ເຂົາເຈົ້າເຮັດໃຫ້ເບິດແລ້ວເບິດ ມານັ່ງໃຫ້ເຈົ້າ. ແຕ່ວ່າຂໍ້ມູນຫັ້ນຕ້ອງແມ່ນຂອງເຈົ້າເບິດໄດ໋ເນາະ ມັນຕ້ອງແມ່ນເຈົ້າເປັນຄົນເຮັດເອງ ບໍ່ແມ່ນວ່າເຈົ້າໄປຈ້າງເຂົາອີ່ຫຍັງແລ້ວ ລະເຈົ້າຊິບໍ່ມີຂໍ້ມູນຫຍັງເລີຍ ມັນເປັນໄປບໍ່ໄດ້ເນາະ. ສະແດງວ່າເຈົ້າຕ້ອງໄດ້ເຮັດເອງຢູ່ສົມຄວນ. ສະນັ້ນ ຂຶ້ນນຳຄວາມພໍໃຈເນາະ ວ່າຊິຖືກຫຼືຊິແພງ. ສຳລັບຈັນມັນບໍ່ໄດ້ວ່າຊິມີຄ່າຕອບແທນອີ່ຫຍັງເນາະ ແຕ່ວ່າເຮັດເພື່ອຢາກລອງເບິ່ງຊື່ໆວ່າມັນສາມາດເຮັດໄດ້ບໍ່ ເພາະວ່າມີສອນເຊິ່ງໜ້າເນາະ. ຖ້າວ່າມັນເວີກ ມັນດີ ມັນເຮັດໄດ້ຜ່ານເນາະ ກໍຖືວ່າເຮົາສາມາດເປີດສອນເຊິ່ງໜ້າໄດ້. ແຕ່ຖ້າວ່າມັນບໍ່ຜ່ານເນາະ ກໍບໍ່ເປັນຫຍັງເນາະ ແລ້ວແຕ່ເນາະ ຫຼືວ່າສຸດທ້າຍເນາະ up to you to use it ເນາະ ແລ້ວແຕ່ເລີຍ. ຂອບໃຈຫຼາຍໆເນາະ ແລກປ່ຽນກັນ ຫຼືວ່າຜູ້ໃດມີຄຳຖາມອີ່ຫຍັງກໍ inbox ມາໄດ້ເນາະ ຕາມເບີນັ້ນເລີຍເນາະ.